ຮ້ອນແລ້ວກະອີກຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ໄຟຟ້າກະມີຢູ່ເຈົ້າເນາະ? ມີ. ແຕ່ເຄື່ອງອັນຕົ້ມນ້ຳຮ້ອນບໍ່ມີບໍ່? ບໍ່ມີ. ເວລາເຮັດຢູ່ເຮັດກິນນະ ຈູ່ໄຟຄືເກົ່າ? ໂດຍ. ອໍ ເນາະ ໃຊ້ຟືນພີ່ນ້ອງ ໃຊ້ໄຟເນາະ. ໂດຍ. ບໍ່ໄດ້ມີເຕົາ ບໍ່ໄດ້ມີຖ່ານໄວ້ ແບບວ່າເຮົາມ້ຽນເຮືອນແລ້ວ ມ້ຽນແຖວນີ້ເຫັນແລ້ວເອົາເຂົ້າໃນຫັ້ນ. ຂໍອະນຸຍາດເບິ່ງໜ້ອຍໜຶ່ງເດີພີ່ນ້ອງ. ນີ້ນະ ເປັນເສື້ອຜ້າໜ້າແພເອົາເຂົ້າໄວ້ຫັ້ນ. ໂດຍ. ແລ້ວກໍພາກັນນອນຢູ່ພຸ້ນ. ໂດຍ. ອໍ ນ້ອງນອນຢູ່ນີ້. ເຈົ້ານອນຢູ່ນີ້? ໂດຍ. ເອົ້າ ໝ່ອງນອນອັນນີ້ ໝ່ອງອັນນ່າ ໝ່ອງເຈົ້າບໍ່ທາງນີ້ນະ? ໂດຍ. ບໍ່ໄດ້ມີມຸ້ງ ບໍ່ມີຫຍັງບໍ່ຊັ້ນນີ້? ບໍ່ມີ ບໍ່ໄດ້ກາງມຸ້ງ. ບໍ່ກາງເລີຍ? ໂດຍ. ແປັບໜຶ່ງ ທາງບ່າວຈັນຂຶ້ນມາເບິ່ງພີ້ກ່ອນເດີ. ອໍ ຫາກໍເຫັນເດ້ນີ້ ເຮືອນນ້ອງເພິ່ນນັ້ນ ຫຼັງຄາພີ່ນ້ອງເອີຍ ຢູ່ອັນນີ້ເລີຍ ເບິ່ງເດີ ຕິດກັບດິນເລີຍ. ຢູ່ພຽງກັບອັນດິນເລີຍ ຫຼັງຄາເຮືອນນ້ອງເພິ່ນ. ດິນນ້ອງໝົດຢູ່ພຸ້ນ. ອໍ ອັນນີ້ກໍແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ນີ້ຄ້າຍໆ ອໍ ແບບນ້ອງເພິ່ນມາຈົກດິນໂຕນີ້ອອກແລ້ວ ເພິ່ນປຸກເຮືອນໃສ່ເນາະ. ບໍ່ ພຽງ ບໍ່ໄດ້ຈົກ. ບໍ່ໄດ້ຈົກບໍ່? ເຮົາຂຸດເອົາ. ຂຸດເອົາ. ໂດຍ. ເນາະ ແດດສ່ອງຍາມເຊົ້າ. ໂດຍ. ເພາະວ່າເພິ່ນເຮັດຊົງໂມເດີນພີ່ນ້ອງ ເຮັດ ຢາກໄດ້ເມຍ. ຢາກໄດ້ເມຍລະວ່າ ແມ່ເຈົ້າຄ້າງເຮັດຫຍັງຂ້ອຍ ຂ້ອຍຊິໄປຫາລູກເມຍ. ຢາກໄດ້ເມຍບໍ່ບ່າວ? ຢາກ ຢາກໄດ້ເມຍ ຢາກເອົາເມຍ. ແມ່ນ. ໂອ້ ໂຕ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ ແດດເອົ້າແຮງມື້ນີ້ພີ່ນ້ອງເອີຍ. ໂຕ ເນາະ ເຫື່ອໄຫຼຟັກ ຟັກ ຟັກ ເນາະ ກະຫຼັງຈາກໄປອັບເດດບ້ານນ້ອງປັອບຮຽບຮ້ອຍພີ່ນ້ອງເນາະ ທາງບ່າວຈັນກະຕັດພາບບັນຍາກາດມາທາງພີ້ ບາດທີນີ້ ຢູ່ບ້ານອາດອນພີ່ນ້ອງເອີຍເນາະ ຢູ່ຮິມທາງແຄມທາງນີ້ແຫຼະເນາະ ມາອັບເດດເບິ່ງຄອບຄົວຂອງນ້ອງເພັດພີ່ນ້ອງເອີຍເນາະ. ເປັນຜູ້ທີ່ດູແລອ້າຍ ແລ້ວກະດູແລເຮືອນ ວຽກເຮືອນງານຊານ ເບິ່ງເຂົ້າເບິ່ງນ້ຳໃຫ້ອ້າຍນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກ່ອນອື່ນທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ເຈີກັນກັບບ່າວຈັນອີກຄືເກົ່າເນາະ ບັນຍາກາດຕອນທ່ຽງໆ ມື້ນີ້ແດດຮ້ອນໆ ມື້ວານພີ່ນ້ອງເອີຍເນາະ ມື້ກ່ອນຝົນຕົກ ປຽກບໍ່ເນາະ ເນາະ ຮົ່ວບໍ່ພີ່ນ້ອງເອີຍເນາະ ກະຕູບຫຼັງນ້ອຍຄອຍ ອັນນີ້ເພິ່ນນີ້ ໂຈ້ ສະບາຍດີ. ໂອເຄບໍ່ ມື້ນີ້ໂອເຄບໍ່? ເນາະ ກິນເຂົ້າແລ້ວບໍ່? ກິນກັບຫຍັງມື້ນີ້? ເຂົາຝາກ ຮະ? ເຂົາຝາກເອື້ອຍໃຫ້ກິນ. ອໍ ຫາກະຝາກໃຫ້ເອື້ອຍເຮັດໃຫ້ ອີ່ຫຍັງກໍ ກະຝາກ ລາວວ່າທີ່ໃດກໍນ້ອງ ເຂົາຝາກເອື້ອຍໃຫ້. ອ່ະ ພີ່ນ້ອງ ເນາະ ອັນນີ້ເພິ່ນເອົາຊີເມັນຝົນພະໃສ່ລາວເນາະ ຝົນພະໃສ່ ຝົນຖືກບໍ່ມື້ຄືນ? ປຽກບໍ່? ບໍ່ເນາະ ຝົນຮົ່ວບໍ່? ລາວວ່າບໍ່ໄດ້ປຽກ ລາວວ່າ ພີ່ນ້ອງເອີຍເນາະ ບໍ່ເປັນຫຍັງເນາະ. ສະບາຍດີ ສະບາຍດີ ໂອເຄຢູ່. ໂອ້ຍເນາະ ອ້າຍເພິ່ນກໍຊິວ່າແນວໃດພີ່ນ້ອງເອີຍເນາະ ເວົ້າຈາດີເບິດເນາະ ຖ້າໄດ້ປິ່ນໄດ້ປົວນີ້ຄືຊິຊ່ວງຊິເຊົາ. ນ້ອງເພັດໄປໃສເດເນາະ ຊັ້ນນີ້ເນາະ ໃຜ ຢູ່ພີ້ບໍ່? ນີ້ເພິ່ນກຳລັງເຮັດອີ່ຫຍັງຢູ່ນີ້ເນາະ? ດັງໄຟ ກຳລັງຊິ ໂອ້ ກຳລັງຊິເຮັດກິນໃຫ້ອ້າຍ. ພີ່ນ້ອງເອີຍ ນີ້ເພິ່ນກຳລັງຈຸໄຟຊິຕົ້ມໝີ່ເນາະ. ຖາມເພິ່ນເມື່ອກີ້ນີ້ວ່າຍັງບໍ່ທັນໄດ້ກິນລາວວ່າເນາະ ກຳລັງເຮັດບໍ່? ໂອ້ ມັນຊິໄໝ້ຢູ່ບໍ່ບາດນີ້ພີ່ນ້ອງເອີຍເນາະ. ຝົນພະຝົນປຽກ ອັນນີ້ໝ່ອງອັນຈຸຟືນຈຸໄຟນ້ອງເພິ່ນເດີພີ່ນ້ອງເດີເນາະ. ນ້ອງເພັດເນາະ ມານີ້ ອາຈານມາຕອນທ່ຽງໆ ຄືຊິທັນເພິ່ນເຮັດຢູ່ເຮັດກິນໃຫ້ອ້າຍວ່າຊັ້ນຊະ. ນີ້ ເພິ່ນຄືເວົ້າຈາດີແທ້ມື້ນີ້. ຈັກ ເຮົາກໍບໍ່ຮູ້ ເນາະ ເວົ້າຮູ້ຄວາມໝົດເລີຍ. ເມື່ອຄືນນີ້ລາວວ່າ ລາວເວົ້າໃຫ້ແມ່ຂ້ອຍວ່າ ເຈົ້າຢ່າຂັງແມ່ຂ້ອຍ ຂ້ອຍຊິອອກໄປຫາລູກເມຍ ລາວວ່າແນວນີ້. ເອົ້າ ລາວມີລູກມີເມຍແລ້ວບໍ່ຊັ້ນນີ້? ບໍ່ ລາວວ່າຢາກໄດ້ເມຍຫັ້ນ ລາວວ່າຊິໄປຫາ. ແບບວ່າໃຫ້ປ່ອຍລາວ ລາວຊິໄປຫາເອົາເມຍ. ໂດຍ. ໂອ້ຍເນາະ ຖ້າປ່ອຍເຈົ້າແລ້ວເຈົ້າອອກທາງເດ້. ບໍ່ໄດ້ເຊົາ ມີຫຼາຍ ຢາກໃຫ້ເຈົ້າດີ ໃຫ້ມັນໄດ້ເປັນຄືຄົນປົກກະຕິຫຼາຍ ຖ້າເຈົ້າຊິປ່ອຍ. ລາວຢາກອອກມາ ລາວຢາກຊິໄປຫາ ຊິຫາເອົາເມຍ. ໂດຍ. ອ້າຍ ພີ່ນ້ອງເອີຍເນາະ ເພາະວ່າມື້ນີ້ເພິ່ນຍິ້ມ ແລ້ວກະແບບວ່າເວົ້າດີເນາະ ມາທັກທາຍອີກເລີຍ ທັກທາຍກ່ອນເລີຍພີ່ນ້ອງເອີຍ ເມື່ອກີ້ນີ້ເນາະ. ເອົາ ເຮັດກິນໃຫ້ອ້າຍຊັ້ນເນາະ. ໂດຍ. ລາວຫິວເຂົ້າແລ້ວຫັ້ນເນາະ ຊິເຮັດຫຍັງບາດນີ້? ຕົ້ມໝີ່. ຕົ້ມໝີ່. ໂອ້ ຜູ້ ພີ່ນ້ອງ ຂ້າງໄຟເນາະ. ອັນນີ້ມຸງເຮັດຢູ່ເຮັດກິນເຈົ້າບໍ່? ໂດຍ. ໂອ້ຍ ພີ່ນ້ອງ ຕ້ອງຊິປຽກຊ້ຳເນາະ ກາງຄ່ຳກາງຄືນ ຟ້າລົມຝົນຕົກ. ເອົາ ຂໍປິ່ນມາທາງນີ້ກ່ອນບາດນີ້ພີ່ນ້ອງ. ນີ້ ຣີວິວບ້ານນ້ອງເພິ່ນໃຫ້ເບິ່ງກ່ອນເນາະ. ບັນຍາກາດຕອນທ່ຽງເດີພີ່ນ້ອງ ມື້ນີ້ທາງບ່າວຈັນເຂົ້າມາຫານ້ອງເພັດເພິ່ນເນາະ. ຢູ່ກັບຜູ້ໃດມື້ນີ້? ຢູ່ກັບນ້ອງຊາຍ. ນ້ອງຊາຍຜູ້ໜຶ່ງ. ໂດຍ. ເຖົ້າເພິ່ນນີ້ແຫຼະເນາະ. ໂດຍ. ແມ່ໄປໃສລະຊັ້ນ? ແມ່ໄປສວນ ນ້ອງວ່າຊິປ່ຽນກັບແມ່ ແຕ່ແມ່ບໍ່ໃຫ້ປ່ຽນ. ໂອ້ ງານໜັກນະແມ່ເຈົ້າເນາະ ໂຕຈົນພ້ອຍຈົນຜອມພີ່ນ້ອງ. ເອົ້າ ຟັງສຽງແດ່ເນາະ. ໄກບໍ່ສວນນີ້? ບໍ່ ບໍ່ໄກປານໃດ. ໄປທາງໃດ? ໄປທາງໃດ? ໄປທາງນີ້ ທາງບ້ານຕົ້ນ. ພຸ້ນ ພຸ້ນບໍ່? ໂດຍ ຢູ່ບ້ານເສົານີ້ນີ້. ແລ້ວກໍລ້ຽວໄປນີ້ບໍ່? ໂດຍ. ໂອ້ ໂຈ້ເນາະ ກະມາຢ້ຽມມາຢາມເບິ່ງອີກມື້ນີ້ພີ່ນ້ອງເອີຍເນາະ ເພາະວ່າເຫັນຟ້າລົມຝົນຕົກມື້ວານເນາະ ຊົງຊິຮົ່ວ ຊົງຊິຫຍັງວ່າຊັ້ນພີ່ນ້ອງ. ບໍ່ໄດ້ຮົ່ວບໍ່ນ້ອງ? ຮົ່ວ ອັນນັ້ນບໍ່ໄດ້ຮົ່ວ ແຕ່ວ່າແບບລົມຫັ້ນນະ ແລ້ວຝົນມັນກະປຽກບ່ອນ ມັນພະເຂົ້າ. ໂດຍ. ໂອ້ ປຽກບ່ອນລາວນັ່ງນັ້ນ. ຕົ້ມໃຫ້ເພິ່ນຈັກຫໍ່ມື້ນີ້? ຫໍ່ໜຶ່ງກ່ອນ ຫໍ່ໜຶ່ງກ່ອນ. ຢ້ານເພິ່ນກິນບໍ່ເບິດເນາະ. ໂດຍ. ມີບໍ່ນ້ອງ ບາງເທື່ອເຈົ້າເຮັດຢູ່ເຮັດກິນເອົາໄປໃຫ້ແລ້ວລາວແກ່ງຖິ້ມແກ່ງຫຍັງຊີ້ມີບໍ່? ບໍ່. ບໍ່ເຄີຍເນາະ. ໂດຍ. ໂອ້ ສະແດງວ່າຍັງສະຕິສະຕັງຍັງດີຢູ່ວ່າຊັ້ນເນາະ ບໍ່ໄດ້ເຖິງຂັ້ນວ່າຖິ້ມເຂົ້າຖິ້ມຂອງເນາະ. ໂດຍ. ລາວບໍ່ໄດ້ແກ່ງຖິ້ມ ເອົາໃຫ້ລາວ ລາວກໍກິນ. ເນາະ. ອໍ ຢ້ານວ່າຄຸ້ມຄັ້ງແຮງ ຢ້ານວ່າດຶກຖິ້ມຫຍັງເດ້ພີ່ນ້ອງເອີຍ. ໂອ້ ມົດຫຼາຍແທ້ນີ້ເນາະ. ມົດ ຝົນຕົກມັນ. ເອົາ ຕົ້ມນ້ຳໃຫ້ຮ້ອນກ່ອນ ໃຫ້ເດືອດກ່ອນໜ້ອຍໜຶ່ງເດີພີ່ນ້ອງເອີຍເນາະ. ເອົາ ອັນນີ້ເຮືອນນ້ອງເພິ່ນເນາະ ບໍ່ເຄີຍເບິ່ງຈັກເທື່ອ ເຂົາບໍ່ດີຂຶ້ນແລ້ວບໍ່? ຂຶ້ນແລ້ວ. ຢາກເບິ່ງເດ້ພີ່ນ້ອງເອີຍເນາະ ຂຶ້ນໄດ້ສອງທາງ. ໂດຍ. ກາງຄືນມານີ້ເຮັດນີ້ໄດ໋ ອັນນີ້ເນາະ ມີແນວປິດບໍ່ປະຕູ? ປິດໃສ່ສັງກະສີຫັ້ນ. ນີ້ປະຕູ. ອໍ ໂອ້ ປະຕູນີ້ ໂອ້ ລະວັງບາດມືເດ້. ໂອ້ ໂຢ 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 ໂຢ. ດຽວຄ່ຳແລ້ວ. ໃສ ນີ້. ໂອ້ ໂອ້ຍ ເຮືອນຜູ້ສາວກໍໄດ້ພີ່ນ້ອງເອີຍເນາະ. ເອົານີ້ຄ້ຳໄວ້ແບບນີ້ ປະຕູບໍ່ມີ. ບໍ່ມີ. ເອົາອັນສັງກະສີຂັງຊື່ໆ ພີ່ນ້ອງເອີຍເນາະ ສຽງໂຄກເຄກໂຄກເຄກ. ຄັນຄົນເຂົ້າມາກໍໄດ້ຍິນ ເນາະ. ແຕ່ມີຫຍັງໝຸ່ນຂຶ້ນມາກໍຈັກໂລດແຫຼະເນາະ. ໂດຍ. ໂຄກເຄກ ເອີຍ ພີ່ນ້ອງເອີຍ ມັນດັງປອບແປບປອບແປບຢູ່. ເອົາ ເອົາ ເມື່ອກີ້ນີ້ມີຄົນເອົາຂະໜົມມາໃຫ້ລາວ. ໃຜ ທີມງານບໍ່? ບໍ່ ອັນຜູ້ມາຂາຍເຄື່ອງຫັ້ນເດ້. ໂອ້ ເພິ່ນ ພວກອັນເພິ່ນມາຂາຍເຂົ້າຕົ້ມຂະໜົມໃນລົດຈັກຫະ? ໂດຍ. ເພິ່ນແວະຂຶ້ນມາໃຫ້ບໍ່? ໂດຍ. ເອົ້າ ເພິ່ນຊ່າງຮູ້ແທ້. ເພິ່ນຮູ້ ຢູ່ບ້ານຕິດກັນ. ອໍ ແລ້ວເພິ່ນວ່າໄດ້ຍິນວ່າເຮົາຂັງ ແລ້ວລາວອີ່ຕົນນັ້ນ ລາວກໍເອົາມາໃຫ້ຂະໜົມ. ບາງທີກໍເອົາມາໃຫ້ນ້ຳຫວານ. ຜູ້ຍິງບໍ່? ໂດຍ. ໂອ້ ຍັງພໍແລ້ວ ລາວຈັ່ງບອກເມື່ອກີ້ນີ້ວ່າມີເອື້ອຍເພິ່ນເອົາໃຫ້ແລ້ວ ລາວວ່າ. ອ້າຍຖາມລາວກີ້ນີ້ວ່າກິນເຂົ້າແລ້ວບໍ່? ມີເອື້ອຍເອົາໃຫ້ແລ້ວ ລາວວ່າເນາະ. ອໍ ເພິ່ນເອົາຂະໜົມໃຫ້. ໂດຍ. ນັ້ນແຫຼະລາວກິນ. ເອົາຊະພີ່ນ້ອງເອີຍເນາະ ນັ່ງເປົ່າໄຟຊະກ່ອນຊັ້ນເນາະ. ໂອ້ຍ ຮ້ອນແລ້ວ ກະຊິອີກຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ໄຟຟ້າກະມີຢູ່ເຈົ້າເນາະ? ມີ. ແຕ່ເຄື່ອງອັນຕົ້ມນ້ຳຮ້ອນບໍ່ມີບໍ່? ບໍ່ມີ. ເວລາເຮັດຢູ່ເຮັດກິນນະ ຈຸໄຟຄືເກົ່າ? ໂດຍ. ອໍ ເນາະ ໃຊ້ຟືນພີ່ນ້ອງ ໃຊ້ໄຟເນາະ. ໂດຍ. ບໍ່ໄດ້ມີເຕົາ ບໍ່ໄດ້ມີຖ່ານໃດ ຢູ່ພີ້ເຂດນີ້ນີ້ ເພິ່ນບໍ່ຄ່ອຍຈຸກັນຖ່ານນີ້ພີ່ນ້ອງ ມີແຕ່ດັງດ້ວນໄຟ ດ້ວນຟືນແບບນີ້ເລີຍ. ບໍ່ໄດ້ໃຊ້ຖ່ານ ຖ່ານກະຊື້ເອົານຳ ບໍ່ມີເງິນ. ເປົາໜຶ່ງ 30 ພັນບໍ ຫຼືວ່າ 50 ພັນ ນ້ອງກໍບໍ່ຮູ້. ບໍ່ເຄີຍ ເຄີຍຊື້ແຕ່ເກົ່າເປົາ 40 ປາຍພຸ້ນແຫຼະ. ບໍ 40 ກວ່າພັນເນາະ. ອັນນີ້ກໍສະບາຍຢູ່ພີ່ນ້ອງ ລຸກໄວເນາະ ແຕ່ວ່າຕ້ອງເມື່ອຍແບກ ເມື່ອຍຫາມມາແດ່ແຫຼະເນາະ. ເອົາມາແຕ່ໄຮ່. ທາງໄຮ່ແລ້ວກໍຟືນນະເອົາ. ແບກມາ. ອ້າຍ ພີ່ນ້ອງເອີຍ ເອົາ ມື້ນີ້ພົບພໍ້ນ້ອງເພິ່ນກຳລັງເຮັດຢູ່ເຮັດກິນເນາະ ໃຫ້ທາງຜູ້ເປັນອ້າຍພີ່ນ້ອງເອີຍເນາະ ຕົ້ມໝີ່ເນາະ ອາຫານໝູ່ໝີ່ວ່າຊັ້ນຊະພີ່ນ້ອງເອີຍເນາະ. ໜໍ່ໄມ້ໜໍ່ຕອກກະພຸ້ນແຫຼະ ເຖົ້າແມ່ມາແຕ່ໄຮ່ພຸ້ນແຫຼະເນາະ. ໜໍ່ໄມ້ມີ. ແມ່ມື້ເຊົ້ານີ້ເຮົາກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ມັນກິນເລື້ອຍເລີຍເນາະ. ກິນ ປະຈຳເລີຍນະພີ່ນ້ອງເອີຍ ກິນປະຈຳ. ໃສ່ເບິ່ງເດີພີ່ນ້ອງ. ໂອ້ ນີ້ຄືພາຍໃນເທິງເຮືອນເພິ່ນເດີເນາະ. ໃຫຍ່ຢູ່ ແຕ່ວ່າບໍ່ມີຫຍັງເນາະ ທາງເທິງເນາະ. ໂດຍ. ແອນເອີດເຕີດຢູ່ພີ່ນ້ອງເອີຍ. ດຽວຊິໃຫ້ນ້ອງເພິ່ນພາຂຶ້ນໄປເບິ່ງໝ່ອງຫຼັບໝ່ອງນອນເພິ່ນແດ່ເນາະ ມີຫຍັງແດ່ພີ່ນ້ອງເອີຍ. ໄປ ຖ້ານ້ຳຮ້ອນ ດຽວປະໄວ້ນີ້ແຫຼະ ເຮົາຂຶ້ນເບິ່ງເທິງເຮືອນກ່ອນໜ້ອຍໜຶ່ງ. ໂດຍ. ຂໍຂຶ້ນເບິ່ງເທິງເຮືອນນີ້ເດີເນາະ. ໂດຍ. ໃສ່ພີ່ນ້ອງ. ເບົາຫຼີຈົນຫົວ ຍັງເຮືອນໂຕມີຮອດບັນໄດສອງ ເນາະ ມີທັງຊ້າຍທັງຂວາເລີຍບັນໄດລາວພີ່ນ້ອງ. ນີ້ ອັນນີ້ເປັນ ໝ່ອງເຮັດກິນ ຊິເອີ້ນວ່າຄົວເພິ່ນກໍແມ່ນເນາະ ເຮືອນຄົວ ເປັນໝ່ອງອັນເຮັດຢູ່ເຮັດກິນຕົວນີ້ເນາະ. ອັນນີ້ໝ່ອງເກັບເສື້ອຜ້າໜ້າແພ ສະອາດສະອ້າງດີຢູ່ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນ. ອັນນີ້ມັນຊິເປັນໄຟໂຊລາເຊວບໍ່? ໂຊລາເຊວ. ໂອ້ ກາງຄືນມາໄຕ້ເອງເນາະ. ໂດຍ. ລົງພີ້ກໍໄດ້ເດ້ ເຮືອນນ້ອງເພິ່ນນີ້ພີ່ນ້ອງເອີຍ. ໂອ້ ບັນໄດລາວນີ້ເອົາຂັ້ນເຫຼັກພຸ້ນເດ້ ບໍ່ໄດ້ທຳມະດາເດ້ພີ່ນ້ອງເອີຍ. ເອົາເຫຼັກເປັນບັນໄດອີກເນາະ. ນີ້ເປັນຫຍັງ ຢູ່ກັບນ້ອງຊາຍ? ໂດຍ. ອໍ ນີ້ພີ່ນ້ອງເອີຍເນາະ ມີຫ້ອງໜຶ່ງ ຫ້ອງນີ້ເປັນຫ້ອງຂອງໃຜກໍກັ້ນຫ້ອງໄວ້? ຫ້ອງເອົາໄວ້ເຄື່ອງ. ເອົາໄວ້ເຄື່ອງ. ໂດຍ. ໂອ້ ເອົາໄວ້ ແບບວ່າເຮົາມ້ຽນເຄື່ອງແລ້ວ ມ້ຽນແຖວນີ້ເຫັນແລ້ວເອົາເຂົ້າໃນຫັ້ນ. ຂໍອະນຸຍາດເບິ່ງໜ້ອຍໜຶ່ງເດີພີ່ນ້ອງ. ນີ້ນະ ເປັນເສື້ອຜ້າໜ້າແພ ເອົາເຂົ້າໄວ້ຫັ້ນ. ໂດຍ. ແລ້ວກໍພາກັນນອນຢູ່ພຸ້ນ. ໂດຍ. ອໍ ນ້ອງນອນຢູ່ນີ້. ເຈົ້ານອນຢູ່ນີ້? ໂດຍ. ເອົ້າ ໝ່ອງນອນອັນນີ້ ໝ່ອງອັນນ່າ ໝ່ອງເຈົ້າບໍ່ທາງນີ້ນະ? ໂດຍ. ບໍ່ໄດ້ມີມຸ້ງ ບໍ່ມີຫຍັງບໍ່ຊັ້ນນີ້? ບໍ່ມີ ບໍ່ໄດ້ກາງມຸ້ງ. ບໍ່ກາງເລີຍ? ໂດຍ. ເຈ້າະ ພີ່ນ້ອງກໍຊ່າງວ່າແທ້ ບາງທີກໍນຸ່ງບໍ່ມັກກາງມຸ້ງ ມັນຮ້ອນ. ອັນນີ້ເສື້ອຜ້າເຈົ້າ? ໂດຍ. ອັນນີ້ໝ່ອງນອນຂອງນ້ອງເພິ່ນເດ້ພີ່ນ້ອງ ນອນຢູ່ນີ້. ນອນຢູ່ ໝອນອັນດຽວ. ແລະ ອັນນັ້ນເດ້ ສະໝຸງ ອັນທີ່ປູເດ້ ສາດແພບໍ່ມີບໍ່? ທີ່ປູຢູ່ໃນ. ເຂົ້າໄວ້ໃນແລ້ວ. ໂດຍ. ແລ້ວຈຶ່ງເອົາອອກມາ. ໂດຍ. ຍາມຄ່ຳໆຢາກນອນແລ້ວເອົາອອກມາປູ. ຢູ່ໃນພຸ້ນນະ ແມ່ນອນກັບນ້ອງເນາະ. ໂດຍ. ເພາະວ່າເຮືອນທາງນີ້ເພິ່ນມັກແບບນີ້ເດ້ ເພິ່ນມັກເຮັດຊົງແບບນີ້ເດ້ພີ່ນ້ອງເນາະ. ກັ້ນຫ້ອງກໍກັ້ນຫ້ອງນ້ອຍໆ ແລ້ວກໍຊິແບບວ່າຮອບ ເພິ່ນຊິມັກເຮັດອັນຝານີ້ຮອບໄປເລີຍເນາະ. ອັນນັ້ນກະຈົ່ງປະຕູແບບຄອງຄອຍຄົນທາງນັ້ນ. ເພິ່ນສະໄຕໂມເດີນ. ສະໄຕໂມເດີນບໍ່? ອັນນີ້ມັນບໍ່ປຽກບໍ່ຊະນ້ອງ ເວລາຝົນຕົກນີ້? ປຽກ ລົມມາແຕ່ພຸ້ນ ຝົນຕົກປຽກໝົດເດ້. ອໍ ເພາະວ່າມັນ ເພິ່ນເອົາບໍ່ໄດ້ເຂົ້າ ເພິ່ນເອົາເຂົ້າບໍ່ໄດ້ຄຸງເນາະ. ໂດຍ ແລ້ວບໍ່ໄດ້ມີແນວຂັ້ນແນວຫຍັງ. ອໍ ມັນກໍຍ້ອຍໃສ່ຫົວເຈົ້າແຫຼະ ອັນນີ້ກໍຝົນຕົກແຮງໆນີ້ເນາະ. ຍ້ອຍບ່ອນນີ້ ແລ້ວນ້ອງກໍຍ້າຍໄປນອນບ່ອນນັ້ນນີ້ ຜູ້ດຽວເນາະ. ເພາະວ່າ ສັງກະສົງກະສີນ້ອງເພິ່ນນີ້ດີເບິດພີ່ນ້ອງເອີຍເນາະ ຍັງງາມຢູ່ ແຕ່ວ່າອັນນີ້ເພິ່ນເຮັດຍັງບໍ່ຊິດທາງນີ້ປານໃດເນາະ. ຊິແມ່ນສັງກະສີມັນບໍ່ເຖິງຕອນນະພີ່ນ້ອງເອີຍ ຕາມເບິ່ງ. ສັງກະສີບໍ່ເຖິງ. ເນາະ ອີກຢ່າງພໍ່ນ້ອງກໍບໍ່ເປັນເຮັດແດ່. ບັດເຮັດແລ້ວແລ້ວ ຝົນຕົກມາແລ້ວມັນປຽກ ຈັ່ງຮູ້ວ່າມັນປຽກ ກໍບໍ່ມີສັງກະສີຊິຕອກຄືນ. ປຸກແຕ່ດົນເຕີບແລ້ວບໍ່ນ້ອງ ເຮືອນຫຼັງນີ້? ບໍ່ດົນ. ປີ 2023. ຫາກໍໄດ້ 3 ປີເນາະ. ໂດຍ 3 ປີນີ້ເຮືອນຫຼັງນີ້ ແຕ່ວ່າຍັງ ເວົ້າງ່າຍໆ ຍັງບໍ່ເສັດສົມບູນເນາະ. ຍັງບໍ່ທັນແລ້ວຄັກ ແຕ່ວ່າຈັບ 5 ຈັບ 10 ຈັບອັນນັ້ນນີ້ໃສ່ ອັນນີ້ຊື່ໆເນາະ ຈັບອັນນ່າ ແນວໃດມັນມີກໍເອົາແນວ ເອົາບັງຫຍັງກ່ອນນະເນາະ. ໂດຍ. ຍັງດີເທົ່າວ່າມີຟືນໄຟເດ້ພີ່ນ້ອງເອີຍເນາະ. ເອົ້າ ໄດ້ແລ້ວ ໄດ້ແລ້ວເນາະ ຂອບໃຈນ້ອງຫຼາຍໆ. ໂດຍ ພີ່ນ້ອງເອີຍເນາະ ມາ ໂອ້ ໝໍ້ນ້ຳຮ້ອນພົດເດີ. ໂອ້ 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 ລົມເດີ ເນາະ ສຽງບຶ້ມຕຶ້ມຕັ້ມ ອັນປະຕູຂຶ້ນເຮືອນນ້ອງເພິ່ນພີ່ນ້ອງເອີຍ. ອີແມ່ກໍໃຫ້ນ້ອງເຂົ້າໄປນອນຢູ່ໃນ ແຕ່ວ່າມີອ້າຍແນ່ນອນບ່ອນນັ້ນ. ມັນຫຼາຍຄົນແລ້ວ. ໂດຍ. ອໍ ໝ່ອງນອນເພິ່ນແບບວ່າພ້ອມກະໂດດເລີຍນະພີ່ນ້ອງເອີຍເນາະ. ມີຫຍັງລົງມາກໍແມ່ນໂດດເຮືອນເລີຍ ເຮືອນນ້ອງເພິ່ນບໍ່ໄດ້ສູງເດ້ ຕ່ຳໆ. ອຶບ ລະວັງເດີ ເຕະອັນໂດນພື້ນນະ ບໍ່ໄດ້ກິນຊ້ຳແຫຼະອ້າຍເຈົ້າພີ່ນ້ອງເອີຍ. ບໍ່ໄດ້ກິນໝາກໝີ່ຊ້ຳ. ເອົາ ພີ່ນ້ອງ ບາດນີ້ຮ້ອນຊ້ຳ. ນີ້ ເນາະ ໃຫ້ເພິ່ນອັນຈັກເທື່ອແຕ່ຕໍ່ມື້ ອັນກິນເຂົ້າກິນຫຍັງນີ້? ສາມເທື່ອ. ສາມເທື່ອ. ໂດຍ. ເຊົ້າ ຕອນເຊົ້າເພິ່ນກິນແລ້ວບໍ່ມື້ນີ້? ຍັງ. ເອົ້າ ເພິ່ນກິນຂະໜົມຫັ້ນ. ເຂົ້າຍັງບໍ່ໄດ້ກິນ. ໂອ້ ພີ່ນ້ອງເອີຍເນາະ ເອົາໃຫ້ເພິ່ນຄຸຍໂຕກັນໜ້ອຍໜຶ່ງ ຈັ່ງເອົາໄປໃຫ້ລາວເນາະ. ໄປພຸ້ນແຫຼະ ເອົາໄປອັນເບິ່ງຢູ່ທາງນັ້ນພຸ້ນແຫຼະພີ່ນ້ອງເອີຍ. ອັນນີ້ມັນບໍ່ເຈື່ອນບໍ່ນ້ອງ ອັນນີ້ເນາະ? ຈັກເດ້ ລຸ້ນເອົາ ເນາະ. ໂດຍ. ເພິ່ນຂຸດດິນເປັນແບບນີ້ໄດ໋ພີ່ນ້ອງ ຖ້າຝົນຕົກແຮງໆນີ້ ເພາະວ່າຢ້ານມັນເຈື່ອນຢູ່ເດ້ນີ້ເນາະ ມັນຊິສະໄລລົງມາ. ນີ້ໄຄແນ່ ນ້ອງຊາຍນ້ອງຂຸດເອົາ ຫາກໍຂຸດເດ້. ແຕ່ກີ້ ຈົນຄຸງເຮືອນພຸ້ນແຫຼະເນາະ. ໂດຍ. ພໍດີ ອັນນີ້ພີ່ນ້ອງເອີຍ ດຽວໃຫ້ນ້ອງເພິ່ນຖ້າຢູ່ນີ້ກ່ອນແປັບໜຶ່ງ ທາງບ່າວຈັນຂຶ້ນມາເບິ່ງພີ້ກ່ອນເດີ. ອໍ ຫາກໍເຫັນເດ້ນີ້ ເຮືອນນ້ອງເພິ່ນນັ້ນ ຫຼັງຄາພີ່ນ້ອງເອີຍ ຢູ່ອັນນີ້ເລີຍ ເບິ່ງເດີ ຕິດກັບດິນເລີຍ. ຢູ່ພຽງກັບອັນດິນເລີຍ ຫຼັງຄາເຮືອນນ້ອງເພິ່ນ. ດິນນ້ອງໝົດຢູ່ພຸ້ນ. ອໍ ອັນນີ້ກໍແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ນີ້ຄ້າຍໆ ອໍ ແບບນ້ອງເພິ່ນມາຈົກດິນໂຕນີ້ອອກແລ້ວ ເພິ່ນປຸກເຮືອນໃສ່ເນາະ. ບໍ່ ພຽງ ບໍ່ໄດ້ຈົກ. ບໍ່ໄດ້ຈົກບໍ່? ເຮົາຂຸດເອົາ. ຂຸດເອົາ. ໂດຍ. ໂອ້ ຂຸດເພື່ອຊິໄດ້ຊ່ຳນີ້ ວ້າວ ບໍ່ແມ່ນງ່າຍເດ້ນີ້ພີ່ນ້ອງເອີຍ. ວ້າວ ຢູ່ເທິງຫຼັງຄາເຮືອນນ້ອງເພິ່ນເດີມື້ນີ້ພີ່ນ້ອງເນາະ ມາຢ້ຽມນ້ອງເພິ່ນ ບໍ່ໄດ້ເຄີຍຂຶ້ນມາ ບໍ່ໄດ້ຊ່າງຂຶ້ນມາພີ້ເນາະ. ວິວງາມເດ້ພີ່ນ້ອງເອີຍ ຜູ້ ນີ້ ກໍເວົ້າງ່າຍໆນີ້ ອັນມີອີ່ຫຍັງເຕັ້ນຂຶ້ນຫຼັງຄາກໍໄດ້ເນາະນີ້. ໂດຍ. ເປັນແບ້ເປັນອີ່ຫຍັງເຕັ້ນຂຶ້ນຫຼັງຄາເລີຍ. ມື້ນັ້ນນ້ອງຕາກຂຽດກໍຕາກຢູ່ເດ້. ເພາະວ່າມັນຕ່ຳໆ ບັດນັ້ນ. ໂອ້ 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 ໂດຍ ໂດຍ. ໄດ້ບໍ່? ຣີວິວບ້ານນ້ອງເພິ່ນ ມີຮອດວິວ. ຫາກໍເຫັນເດ້ພີ່ນ້ອງເອີຍເນາະ. ອໍ ໄປ ພຸ້ນແຫຼະ ເອົາໄປໃຫ້ອັນອ້າຍກ່ອນ. ນາຈ້າ ນາບົນນະ ໃສມື້ນີ້ ນາເອັດນະ ຢຸດ ຢຸດ. ໂອ້ຍເນາະ ຝົນບໍ່ຕົກໄປຊິ ກະອັນຮື້ອອກກ່ອນກໍໄດ້ເນາະພີ່ນ້ອງ ມັນຮ້ອນເດ້. ໃສ ມື້ເຊົ້ານີ້ແດດ ເນາະ ແດດສ່ອງຍາມເຊົ້າ. ໂດຍ. ເພາະວ່າເພິ່ນເຮັດຊົງໂມເດີນພີ່ນ້ອງ ເຮັດຄ້າຍໆຫ້ອງນ້ຳນີ້ແຫຼະ ແຕ່ວ່າມັນສູງເນາະ. ທີນີ້ແຫຼະ ເວລາຟ້າລົມຝົນຕົກນີ້ປຽກໄປແລ້ວນີ້ພີ່ນ້ອງ. ຮ້ອນເດີ ກະເຕົ້າເດ້ ກະເຕົ້າ ເປົ່າໃຫ້ມັນເຢັນກ່ອນ. ລາວຮ້ອນ ລາວແກ້ເສື້ອມື້ນີ້. ຢາກໄດ້ເມຍ. ຢາກໄດ້ເມຍລະວ່າ ແມ່ເຈົ້າຂັງເຮັດຫຍັງຂ້ອຍ ຂ້ອຍຊິໄປຫາລູກເມຍ. ຢາກໄດ້ເມຍບໍ່ບ່າວ? ຢາກໄດ້ເມຍ ຢາກເອົາເມຍ. ແມ່ນ. ໂອ້ ຢາກເອົາເມຍ ເອີຍ ເນາະ ຢາກເອົາເມຍແຫຼະ ໃຫ້ເຊົາເດີ. ໂອເຄ. ບໍ່ໃຫ້ແລ່ນໃສ່ລົດໃສ່ລາງເດີ. ເວົ້າເຈົ້າກັບໂດຍ ໃຜຊິວ່າໂອເຄ. ໂອເຄກໍໄດ້ ໂອເຄກໍໄດ້. ໂອ້ ເພິ່ນເຄີຍຮຽນບໍ່? ເພິ່ນເຄີຍເຂົ້າໂຮງຮຽນບໍ່? ໂດຍ ເຄີຍ ລາວຈົບ ປ.5 ຊິເຂົ້າ ມ. ຈົບ ປ.5 ພຸ້ນ. ໂດຍ. ໂອ້ ຈັ່ງພໍລາວຈັ່ງເວົ້າພາສາເປັນນີ້ແຫຼະຊະພີ່ນ້ອງ. ໂອເຄ ໂອເຄ ວ່າຊັ້ນເນາະ. ໝູ່ລຸ້ນດຽວກັນກັບລາວໝົດໄປເຮັດວຽກຢູ່ໄທ. ລາວເປັນແນວນີ້. ແຊບບໍ່? ກິນຢູ່. ບໍ່ກິນຢູ່. ໂອ້ຍ ພີ່ນ້ອງເອີຍເນາະ ເວົ້າງ່າຍໆ ຄົນບໍ່ໄດ້ເປັນຫຍັງເລີຍເນາະ. ນິໄສແບບວ່າເວົ້າຈາດີເນາະ ຮູ້ຄວາມໝົດ. ຖ້າໃຫ້ລາວເຊົາແບບ ເຊົາເປັນແບບຍຳ ຊິຖ້າເບິ່ງວ່າລາວບໍ່ໄດ້ເປັນບໍ່ຄືແຕ່ເກົ່ານັ້ນນະ ຊິປ່ອຍອອກ ເນາະ. ໂດຍ ແບບກັກບໍລິເວນເພິ່ນກ່ອນເນາະ. ໂດຍ ນ້ອງກໍບໍ່ໄດ້ຢາກຂັງລາວຫຼອກ. ນ້ອງກໍຊິໄປຫາເຮັດວຽກຄືກັນ ຄັນລາວເຊົາກໍປ່ອຍ ຊິຂັງເຮັດຫຍັງ. ພີ່ນ້ອງເອີຍເນາະ ຄັນຢາກໄດ້ເມຍເນາະ ອັນມີແຕ່ບໍ່ໃຫ້ເຮັດຄືເກົ່າເດີ ຊັ້ນບໍ່ມີຜູ້ໃດເອົາເດ້. ຄັນເຈົ້າເຮັດຄືເກົ່ານີ້ ບໍ່ມີໃຜເອົາເຈົ້າເດ້. ເຊົາບາດນີ້ບໍ່ເຮັດເນາະ. ໃຜຊິເລາະຕາມທາງ ໃຜຊິເອົາເຈົ້າ? ດຸໝັ່ນເຮັດວຽກເນາະ ບໍ່ເຮັດຄືເກົ່າ ເພິ່ນກໍເອົາເຈົ້າເປັນຜົວ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນເຮັດຕົ້ມໝີ່ໃຫ້ພີ່ຊາຍກິນມື້ນີ້. ນ້ອງ ອັນນີ້ອັນເອົາໃຫ້ເຈົ້າເນາະ. ໂດຍ ຂອບໃຈຫຼາຍໆ ກິນເດີເນາະ ໄວ້ອັນສູ່ອ້າຍກິນ ເພາະວ່າບໍ່ໄດ້ຊື້ແນວກິນມາມື້ນີ້. ໂດຍ ເນາະ ຂອບໃຈຫຼາຍໆ. ມາເບິ່ງການເປັນຢູ່ຂອງເຈົ້ານະ ແຕ່ລະມື້ເນາະ ມີແຕ່ແບບນີ້ນະ ແຕ່ລະມື້ເນາະ. ໂດຍ. ຮອດເວລາເຮັດກິນ ເຮັດກິນໃຫ້ອ້າຍ. ໂດຍ. ໜຶ້ງເຂົ້າເປົ່າໄຟໃຫ້ອ້າຍເນາະ ດູແລໄປຊີ້ແຫຼະ ພີ່ນ້ອງເອີຍ. ຍັງໄຄຢູ່ ຜູ້ນີ້ຢູ່ໃກ້ເຮົາເນາະ ຜູ້ເປັນພໍ່ຜູ້ແຫຼະ ຢູ່ໄກ ພີ່ນ້ອງເອີຍ ຈັກຊິເບິ່ງຜູ້ຍິງເພິ່ນແນວໃດເນາະ. ໂອ້ຍ ເນາະ ເປັນກຳລັງໃຈໃຫ້ນ້ອງເອີຍເນາະ. ໂດຍ. ຜ່ານພົ້ນວິກິດ ຜ່ານພົ້ນເລື່ອງລາວອັນເລວຮ້າຍນີ້ໄປໃຫ້ໄດ້ເນາະ. ໂດຍ. ມື້ໜ້າມື້ໃນດຽວຊິແວະມາດິນນຳໃໝ່ອີກເດີ. ໂດຍ. ເນາະ ຂອບໃຈ ເປັນກຳລັງໃຈນ້ອງເພັດເນາະ. ໂດຍ. ລ້ຽງອ້າຍ ພີ່ນ້ອງເອີຍ ນ້ອງເພັດ ຄົນລ້ຽງອ້າຍເນາະ ຢູ່ເຮືອນມື້ນີ້ ຕູ້ແມ່ເພິ່ນໄປໄຮ່ເນາະ. ມື້ໜ້າມື້ໃນໃຫ້ພາໄປເບິ່ງໄຮ່ນີ້ເດີ. ໂດຍ. ໄກບໍ່? ກໍບໍ່ໄກປານໃດ. ຍ່າງໄປປະມານ ຮອດບໍ່ບ້ານນີ້ ບ້ານອາໄລນ້ອຍ? ຮອດບ້ານ 35. ອໍ ບ້ານ 35 ນີ້. ໂດຍ. ບໍ່ໄກປານໃດຊັ້ນ ພີ່ນ້ອງເອີຍເນາະ. ມື້ໜ້າຊິເຈົ້າພາໄປເບິ່ງໄຮ່ເນາະ ເຂົ້າງາມບໍ່? ບໍ່ງາມ. ສຳລັບນ້ອງເຄີຍເຮັດໄຮ່ແລ້ວ ນ້ອງກໍເຫັນບໍ່ງາມ. ຈັກໄດ້ຈັກບໍ່ສອບໜຶ່ງປີນີ້. ເພາະວ່າຝົນມັນຫາກະຕົກປີນີ້ເນາະ ຝົນບໍ່ຄ່ອຍດີ ຫຍ້າຫຼາຍວ່າຊັ້ນຊະ. ເອົ້າ ຂອບໃຈເດີຊັ້ນ. ຂອບໃຈ ຂອບໃຈ. ໂອເຄ ບາຍບາຍ. ສະບາຍດີ. ສະບາຍດີ. ຮະ ລາວກໍເວົ້າເປັນເບິດເດ້ພີ່ນ້ອງເອີຍເນາະ. Thank you ອີກ. ໂອເຄ thank you, see you again ເນາະ. ໂອ້ ລາວເວົ້າພາສາກໍເປັນ. ເປັນ. ໂອ້ ບໍ່ທຳມະດາເດີ thank you ລາວວ່າພີ່ນ້ອງ. ເຖິງຈະບ້າແຕ່ວ່າໄມ່ໂງ່ເດ້ນີ້ພີ່ນ້ອງເອີຍເນາະ. ເອົ້າ ມີສຽງຫົວແດ່ຄລິບນີ້ພີ່ນ້ອງເອີຍເນາະ ໃຫ້ກຳລັງໃຈນ້ອງເພິ່ນ ບໍ່ຢາກໃຫ້ນ້ອງເພິ່ນຄຽດ ບໍ່ຢາກໃຫ້ນ້ອງເພິ່ນໄຫ້ເນາະ. ມື້ໜ້າມື້ໃນຊິມາດິນນຳໃໝ່ອີກເດີ. ໂດຍ ຂອບໃຈ. ເອົາ ສະບາຍດີ. ໄປກ່ອນ ໄປກ່ອນມື້ນີ້ເນາະ. ໄປ ພີ່ນ້ອງເອີຍ ເນາະ ໂອເຄແຫຼະພີ່ນ້ອງເອີຍ ສຳລັບຄລິບນີ້ເນາະ ທາງບ່າວຈັນກໍຊິຂໍໂຕກ່ອນ ມາດິນນຳບ່າວເພິ່ນມື້ນີ້ກັບນ້ອງເພັດ ພີ່ນ້ອງເອີຍເນາະ ຢູ່ບ້ານອາດອນເນາະ ເມືອງເຊໂປນ ແຂວງສະຫວັນນະເຂດວ່າຊັ້ນ. ເຈີກັນໃໝ່ເນາະ ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສຳບາຍດີເດີເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ເຈີກັນເນາະ.